ມອບລາງວັນກາເຟໝາກຊອມລາວ ທີ່ຜ່ານການປະກວດປະຈຳປີ 2025. ວັນທີ 23 ພຶດສະພາ 2025 ໄດ້ມີພິທີມອບຮັບລາງວັນການປະກວດກາເຟໝາກຊອມລາວປະຈຳປີ 2025 ທີ່ໂຮງແຮມປາກເຊ, ນະຄອນປາກເຊ, ແຂວງຈຳປາສັກ. ໃຫ້ກຽດເຂົ້າຮ່ວມພິທີມີທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ, ທ່ານນາງ ບຸນເຮືອງ ແຄລໍລິດດັງ ປະທານສະມາຄົມກາເຟລາວ, ທ່ານໃນຄະນະປະທານ ແລະ ຄະນະກຳມະການຊ່ຽວຊານດ້ານກາເຟຈາກພາຍໃນ ແລະ ຕ່າງປະເທດ, ບໍລິສັດ, ສະຫະກອນ, ກຸ່ມການຜະລິດກາເຟ ແລະ ພາກສ່ວນທີ່ໃຫ້ການສະໜັບສະໜູນເຂົ້າຮ່ວມ. ທ່ານນາງ ບຸນເຮືອງ ແຄລໍລິດດັງ ປະທານສະມາຄົມກາເຟລາວ ໄດ້ກ່າວວ່າ, ກາເຟແມ່ນໜຶ່ງໃນຜະລິດຕະພັນກະສິກຳທີ່ສຳຄັນຂອງລາວ ແລະ ໄດ້ຮັບການສົ່ງເສີມຈາກລັດຖະບານ ໃນການຊຸກຍູ້ການລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າໃນການຜະລິດ ແລະ ການພັດທະນາກາເຟລາວ ເປັນຕົ້ນແມ່ນ ການຍົກສູງຜະລິດຕະພາບ, ຄຸນນະພາບ ແລະ ການປຸງແຕ່ງກາເຟລາວໃຫ້ໄດ້ມາດຕະຖານ, ສາມາດແຂ່ງຂັນໃນລະດັບສາກົນ ເພື່ອຮັບປະກັນດ້ານຄຸນນະພາບຂອງຜະລິດຕະພັນ ແລະ ການປຸງແຕ່ງ. ດັ່ງນັ້ນ, ຈຶ່ງໄດ້ຈັດການແຂ່ງຂັນກາເຟໝາກຊອມປະຈຳປີ 2025 ຕາມຄວາມຕ້ອງການຂອງຕະຫຼາດ. ການປະກວດກາເຟໝາກຊອມລາວປະຈຳປີ 2025 ຈັດຂຶ້ນເປັນປີທີ 5 ເຊິ່ງແມ່ນສະມາຄົມກາເຟລາວ ຮ່ວມກັບກຸ່ມບໍລິສັດດາວເຮືອງຈຳກັດ, ເຄືອຂ່າຍຄົນຮັກກາເຟລາວ ແລະ ສະຖາບັນກາເຟຄຸນນະພາບ ໄດ້ຮ່ວມກັນຈັດຂຶ້ນ. ມີຄະນະກຳມະການຊ່ຽວຊານດ້ານກາເຟຈາກຕ່າງປະເທດຄື ຈາກຫວຽດນາມ, ໄທ, ກຳປູເຈຍ, ຟີລິບປິນ, ສິງກະໂປ, ເກົາຫຼີ, ມາເລເຊຍ, ອາເມລິກາ ແລະ ຄະນະກຳມະການພາຍໃນປະເທດລາວເຮົາເຂົ້າຮ່ວມ. ສຳລັບກາເຟທີ່ສົ່ງເຂົ້າປະກວດໃນຄັ້ງນີ້ ມີກາເຟຈາກຊາວສວນ, ຜູ້ຜະລິດ, ກຸ່ມການຜະລິດ, ສະຫະກອນ ແລະ ບໍລິສັດ ໃນຂອບເຂດທົ່ວປະເທດ ສົ່ງເຂົ້າຮ່ວມປະກວດທັງໝົດ 80 ຕົວຢ່າງ, ເຊິ່ງໃນນັ້ນມີກາເຟນ້ອຍ ອາຣາບິກາ 68 ຕົວຢ່າງ ແລະ ກາເຟກາງ ໂຣບັສຕາ 12 ຕົວຢ່າງ. ການປະກວດເລີ່ມແຕ່ວັນທີ 19 ແລະ ສຳເລັດໃນວັນທີ 22 ພຶດສະພາ, ເຊິ່ງຄະນະກຳມະການໄດ້ຂົ້ວ, ຊົງ ແລະ ຊີມລົດຊາດຂອງກາເຟທີ່ສົ່ງເຂົ້າປະກວດ ແລະ ມີການໃຫ້ຄະແນນແຕ່ລະພາກສ່ວນຕາມມາດຕະຖານສາກົນ. ສຳລັບຜົນການປະກວດຢ່າງເປັນທາງການປີ 2025 ນີ້, ປະເພດກາເຟນ້ອຍອາຣາບິກາ ທີໜຶ່ງໄດ້ແກ່ກາເຟຂອງສະຫະກອນກາເຟຄຳນ້ຳແບງ, ອັນດັບສອງ ແລະ ອັນດັບສາມໄດ້ແກ່ກາເຟຂອງບໍລິສັດບໍລິເວນສະຕໍຣີຄອຟຟີ. ຜົນການປະກວດປະເພດກາເຟກາງໂຣບັສຕາ ອັນດັບທີໜຶ່ງ ແລະ ອັນດັບທີສອງໄດ້ແກ່ກາເຟຂອງບໍລິສັດບໍລິເວນສະຕໍຣີຄອຟຟີ, ສ່ວນອັນດັບທີສາມແມ່ນກາເຟຈາກໄກ່ແກ້ວຟອງສະໝຸດຟາມ. ໃນພິທີ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ແລະ ທ່ານນາງ ບຸນເຮືອງ ແຄລໍລິດດັງ ປະທານສະມາຄົມກາເຟລາວ ໄດ້ຜັດປ່ຽນກັນມອບໂລ່ລາງວັນ, ໃບຢັ້ງຢືນ ແລະ ໃບກຽດຕິຄຸນ ແກ່ພາກສ່ວນທີ່ໄດ້ລາງວັນຈາກການປະກວດ ແລະ ພາກສ່ວນໃຫ້ການອຸປະຖຳພາຍໃນການປະກວດກາເຟໝາກຊອມໃນຄັ້ງນີ້. ຕອນທ້າຍ ທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ໄດ້ເປັນກຽດມີຄຳເຫັນໂອ້ລົມ ໂດຍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະກວດກາເຟໝາກຊອມໃນປີນີ້, ອັນເປັນການປະກອບສ່ວນສຳຄັນໃນການພັດທະນາຄຸນນະພາບກາເຟລາວໃຫ້ສູງຂຶ້ນ, ສອດຄ່ອງກັບຍຸດທະສາດ ກໍຄືແຜນພັດທະນາເສດຖະກິດສັງຄົມຂອງລັດຖະບານ ແລະ ແຂວງໄດ້ວາງອອກ. ຈາກນັ້ນກໍໄດ້ເນັ້ນໃຫ້ສະມາຄົມກາເຟລາວຮ່ວມກັບຂະແໜງການກ່ຽວຂ້ອງ ພ້ອມກັນຈັດຂຶ້ນຢ່າງຕໍ່ເນື່ອງ ເພື່ອສືບຕໍ່ພັດທະນາກາເຟລາວໃຫ້ໄດ້ທັງປະລິມານ ແລະ ຄຸນນະພາບສູງຂຶ້ນຕື່ມອີກ.